ວ່າ ຈັກໄປໃສບໍ່ຮູ້ ເພິ່ນກອດຄໍກັນໄປກັບຜົວເພິ່ນເມື່ອຄືນນີ້ ພັນນະ ກໍເລີຍຈັກໄປໃສນໍ ໄປໄກແຮງນະ ມັນພັນຢູ່ເມື່ອຄືນນີ້ນະ. ຈັກໄປບ້ານໃດບໍ່ຈັກ. ກອດຄໍກັນໄປກັບຜົວເພິ່ນເລີຍ. ແມ່ນ. ຂາເພິ່ນເດ້ຊະ? ເຊົາອະ. ຂາກໍບໍ່ໄດ້ເຈັບໃນຄວາມຝັນນະເນາະ? ໃນຄວາມຝັນນະບໍ່ໄດ້ເຈັບ. ຄືວ່າອັນໄດ້ຍິນຄົນເຮືອນໃກ້ເວົ້າວ່າ ເຫັນຜີແມ່ນ້ອງແຕມາຢ່ອນແຂ້ງຄັນໄດ ຕຳແຈ່ວຕຳຫຍັງ ແມ່ນອີ່ຫຼີບໍ່? ຊິແມ່ນນະມັ້ງ ກໍບໍ່ຮູ້ຄືກັນ. ໄດ້ຍິນລາວເລົ່າຢູ່ ແຕ່ຂ້ອຍກໍບໍ່ຮູ້ດອກ ຂ້ອຍແບບລາວບໍ່ໄດ້ເຮັດໃຫ້ເຫັນຫັ້ນນະ ແບບລາວບໍ່ໄດ້ເຮັດໃຫ້ຂ້ອຍຢ້ານ. ແຕ່ປົກກະຕິ ແຕ່ລາວເປັນຄົນ ລາວກໍເຄີຍໄປຫຼິ້ນໄປຫົວນຳເຮົາ ກໍເຄີຍແບບວ່າ ເຄີຍໄປກິນຢູ່ນຳກັນຕະຫຼອດຢູ່ນະ ມີຫຍັງກໍແບ່ງປັນກັນກິນ ຕອນລາວຍັງເປັນຄົນ ແຕ່ລາວກໍບໍ່ໄດ້ເຮັດ. ໂດຍ ພີ່ນ້ອງເອີຍ ກຳລັງວ່າຈະກັບ ຂັບລົດອອກມາຈອດຮອດນີ້ ເຮືອນສາວເທືອງ ພີ່ນ້ອງ. ໂຕກໍພໍດີວ່າເຫັນລາວມາ ຍ່າງເຂົ້າມາ ພໍດີລາວມາແຕ່ໃສ ມາແຕ່ຢ້ຽມນ້ອງແຕວ່າຊັ້ນ ຖາມເພິ່ນ ແຕ່ວ່າຕົວຈິງຈັກຊິວ່າແນວໃດ. ສະບາຍດີເດີ. ສະບາຍດີ. ໂອ້ ໂຕ ເຮັດຊ່ຳຜູ້ສາວ 14 15 ຊຸມື້ນີ້ເນາະ. ເອົາ ນັ່ງກ່ອນ ນັ່ງກ່ອນ ມີລູກຫຼາຍແລ້ວກໍໄດ້. ເປັນແນວໃດ ມາແຕ່ໃສເນາະນີ້? ມາແຕ່ເຮືອນໝູ່ ວ່າຊິໄປຄຸຍກັນວ່າຊິພາກັນໄປສະຫວັນຫັ້ນແຫຼະ. ຮະ? ໄປຄຸຍກັນວ່າຊິພາກັນໄປຢ້ຽມນາງແຕຫັ້ນແຫຼະ. ເອີ ວ່າຊິໄປຢ້ຽມນ້ອງແຕ. ໂດຍ. ສະຫຼຸບແລ້ວບໍ່ໄດ້ໄປຊ້ຳບໍ່ນີ້? ບໍ່ໄດ້ໄປ ບໍ່ມີລົດ. ເອີ ນ້ອງແຕໄປຢູ່ກັບໃຜສະບາດນີ້? ໂອ້ ຢູ່ກັບພໍ່ເພິ່ນ ແລ້ວກໍຢູ່ກັບຜົວເພິ່ນນະມະ. ຢູ່ກັບພໍ່ນ້ອງແຕນະບໍ່? ເອີ ເຈົ້າກໍບໍ່ຮູ້ລາຍລະອຽດປານໃດ ຟັງເວົ້ານີ້ເນາະ. ບໍ່ຮູ້. ເອົ້າ ເປັນຫຍັງຫັ້ນນະ? ຮະ? ໂທລະສັບດັງ. ໂທລະສັບດັງບໍ່? ເປັນຈັ່ງໃດ ເຈົ້ານອນຢູ່ນີ້ກໍບໍ່ໄດ້ພັນຕ່າງພັນລາຫຍັງບໍ່? ບໍ່ໃດ ບໍ່ໄດ້ພັນຫຍັງໃດ. ກ່ຽວກັບອັນນ້ອງແຕຫັ້ນໃດ? ແມ່ນ ຫາກພັນ ພັນຢູ່ ພັນເຫັນນ້ອງແຕເມື່ອຄືນ. ພັນວ່າແນວໃດນະ? ພັນວ່າ ຈັກໄປໃສບໍ່ຮູ້ ເພິ່ນກອດຄໍກັນໄປກັບຜົວເພິ່ນເມື່ອຄືນນີ້ ພັນນະ ກໍເລີຍຈັກໄປໃສນໍ ໄປໄກແຮງນະ ມັນພັນຢູ່ເມື່ອຄືນນີ້ນະ. ຈັກໄປບ້ານໃດບໍ່ຈັກ. ກອດຄໍກັນໄປກັບຜົວເພິ່ນເລີຍ. ແມ່ນ. ຂາເພິ່ນເດ້ຊະ? ເຊົາອະ. ຂາກໍບໍ່ໄດ້ເຈັບໃນຄວາມຝັນນະເນາະ? ໃນຄວາມຝັນນະບໍ່ໄດ້ເຈັບ. ຄືວ່າອັນໄດ້ຍິນຄົນເຮືອນໃກ້ເວົ້າວ່າ ເຫັນຜີແມ່ນ້ອງແຕມາຢ່ອນແຂ້ງຄັນໄດ ຕຳແຈ່ວຕຳຫຍັງ ແມ່ນອີ່ຫຼີບໍ່? ຊິແມ່ນນະມັ້ງ ກໍບໍ່ຮູ້ຄືກັນ. ໄດ້ຍິນລາວເລົ່າຢູ່ ແຕ່ຂ້ອຍກໍບໍ່ຮູ້ດອກ ຂ້ອຍແບບລາວບໍ່ໄດ້ເຮັດໃຫ້ເຫັນຫັ້ນນະ ແບບລາວບໍ່ໄດ້ເຮັດໃຫ້ຂ້ອຍຢ້ານ. ເອີ. ແຕ່ປົກກະຕິ ແຕ່ລາວເປັນຄົນ ລາວກໍເຄີຍໄປຫຼິ້ນໄປຫົວນຳເຮົາ ກໍເຄີຍແບບວ່າ ເຄີຍໄປກິນຢູ່ນຳກັນຕະຫຼອດຢູ່ນະ ມີຫຍັງກໍແບ່ງປັນກັນກິນ ຕອນລາວຍັງເປັນຄົນ ແຕ່ລາວກໍບໍ່ໄດ້ເຮັດໃຫ້ຂ້ອຍຢ້ານ. ແຕ່ຄົນໃກ້ນະເພິ່ນເຫັນ ເພິ່ນວ່າເນາະ. ແມ່ນ. ເປັນຕາຢ້ານອີ່ຫຼີ ຂອງເວົ້າໃນຂ້ອຍນີ້ແລ້ວຢ້ານ. ແຕ່ກໍຊື່ໆຢູ່ໄດ໋ ຂ້ອຍບໍ່ໄດ້ຢ້ານລາວນະ. ມື້ອັນກ່ອນຊິເກີດເຫດ ນ້ອງແຕກໍບໍ່ໄດ້ຕ່າງໄດ້ລາຫຍັງບໍ່? ໄປສົ່ງນ້ອງປົກກະຕິເນາະ. ແມ່ນ. ຂ້ອຍກໍບໍ່ຮູ້ອີກວ່າເພິ່ນຊິໄປສົ່ງນ້ອງ ແຕ່ກໍໄດ້ຍິນເຂົາເວົ້າວ່າ ອັນ ຊິເມືອບ້ານໂນນສັນແລ້ວ. ຂ້ອຍເວົ້າວ່າ ຟ້າວເມືອເປັນຫຍັງ ວຽກຍັງບໍ່ທັນໄດ້ແລ້ວກໍຊິເມືອ ຂ້ອຍບອກຢູ່. ເອີໆ ວຽກບໍ່ທັນໄດ້ແລ້ວກໍຊິພາກັນເມືອ ໃຫ້ມັນວິດກ່ອນວ່າ. ມື້ໃໝ່ຍັງເມືອບໍ່ໄດ້ບໍ່ ແຕ່ວ່ານ້ອງເພິ່ນກໍຢາກເມືອ. ກໍເລີຍມາສົ່ງນ້ອງຕຸກບາດນີ້ເນາະ. ແມ່ນ ແລ້ວຄ່ຳມາປະມານ 6 ໂມງ 7 ໂມງ ໂທຫາຂ້ອຍ. ວ່າຢູ່ໂຮງໝໍເດີວ່າຊັ້ນ. ເອົ້າ ໃຜເປັນຫຍັງວະ? ຜົວເພິ່ນໂທ ເມຍຂ້ອຍລົດຕຳຂາຫັກວ່າຊັ້ນ. ທາງນີ້ກໍກະວົນກະວາຍ ຫາລົດຊິໄປກໍບໍ່ມີລົດແລ້ວວະ. ເດີດທາງຕັ້ງແລ້ວເນາະ. ແມ່ນ ບໍ່ຈັກທາງມັນຊິເຮັດແລ້ວເນາະ. ແມ່ນ. ເອື້ອຍວ່າຊັ້ນ ມາຫາແດ່ວ່າ. ເອົ້າ ໄປຫາຢູ່ໃສວະ? ຢູ່ໂຮງໝໍ. ໃຜເປັນຫຍັງ? ເມຍເຮົານັ້ນລົດຕຳວ່າຊັ້ນ ຂາຫັກວ່າ. ແນ່ ໄປຈັ່ງໃດວະ ລົດກໍບໍ່ມີ. ບັດນີ້ໂທຫາໝູ່ກໍ ໝູ່ກໍບໍ່ຮັບສາຍ. ຄັນວ່າໝູ່ຮັບສາຍມື້ນັ້ນກໍຊິໄດ້ໄປຫາແລ້ວ ຕັ້ງແຕ່ມື້ນັ້ນແລ້ວ. ລູກກໍດື້ເນາະ ຫຼາຍຄົນເນາະ. ຫ້າບໍ່? ຫ້າຄົນ. ແລ່ນຊະນັ້ນ. ໂອ້ ໄດ້ເງິນຫຼາຍແທ້ ມາປັນບ່າວນະກວ່າ. ກ່ອນເກີດເຫດກະແນວນັ້ນເນາະ. ແຕ່ວ່າຫຼັງຈາກແຈກແລ້ວນີ້ບໍ່ໄດ້ຝັນຫຍັງບໍ່? ບໍ່ ເຈົ້າ ບໍ່ ບໍ່ໄດ້ຝັນຫຍັງ. ໂອ້ ປົກກະຕິເຈົ້ານະໄປຄູ່ມື້ ຄັນມີລົດໄປເນາະ. ແມ່ນ ໄປຢ້ຽມຕັ້ງແຕ່ ໄປຄູ່ມື້ ໄປຢ້ຽມເຂົານະ ຖ້າວ່າມີລົດໄປ. ຂ້ອຍບໍ່ມີລົດໄປ. ນັ້ນແຫຼະພີ່ນ້ອງເອີຍ ຄົນນ້ອຍ. ຂ້ອຍສອງຄົນ. ຈັກຊິໄດ້ຜ່າມື້ໃດເນາະ ຮູ້ບໍ່? ກໍໄດ້ຍິນເພິ່ນໂທຫາມື້ວານນີ້ວ່າມື້ນີ້ຊິໄດ້ຜ່າ. ໂອ້ ຖາມວ່າມີໃຜຢູ່ນຳບໍ່? ແຕ່ເພິ່ນເວົ້າແຕ່ທຳອິດວ່າບໍ່ມີ. ກໍຂ້ອຍໂທຖາມເຊົ້ານີ້ວ່າມີໃຜຢູ່ນຳບໍ່? ມີອີ່ພໍ່ເພິ່ນວ່າ. ໂອ້ ນິໄສໄດ້ຍິນອ້າຍເວົ້າວ່າ ອັນລາວຊິໄປຫາເງິນວ່າຊັ້ນ. ບໍ່ ລາວບໍ່ໄດ້ໄປວ່າ. ແລ້ວອ້າຍແທ້ໆ ນ້ອງແຕ່ຜູ້ຢູ່ໃນນີ້ເດ ໄປໃສຊະ? ບໍ່ແມ່ນນອນເຮືອນບໍ່? ຍັງຢູ່ໃນເຮືອນຢູ່ບໍ່? ແມ່ນ. ເອົ້າ ເຮືອນວ່າຂາຍແລ້ວ ຄືຢູ່ໄດ້ບັດ? ເອົາ ຢູ່ໄດ້ແລ້ວ ສາວນາງເພິ່ນໃຫ້ຢູ່. ສາວນາງບໍ່ເປັນຜູ້ຊື້? ແມ່ນ. ເທົ່າໃດເພິ່ນຂາຍ? ບໍ່ຮູ້. ບໍ່ຮູ້ນຳເພິ່ນເນາະ. ແມ່ນ ບໍ່ຮູ້ ຂ້ອຍບໍ່ຮູ້ນຳເພິ່ນ. ແມ່ ເຂົາກິນຢູ່ດອກເບິດ. ຢ່າແລ້ວ ກິນຢູ່ດອກກະໄດ້ ລູກຊີ້ນໃດກໍກິນຢູ່ດອກຫັ້ນລະ. ອ້າຍນ້ອງແຕ່ໄດ້ໄປຢ້ຽມນ້ອງແຕ່ຢູ່ວ່າຊະ? ໄປມື້ວານນີ້ ແຕ່ມື້ນີ້ບໍ່ໄດ້ໄປ ບໍ່ມີລົດ. ໂອ້ ວານນີ້ລາວກໍໄປ? ແມ່ນ ມື້ວານນີ້ເພິ່ນໄປ. ຈັກຊິຊ່ອຍແນວໃດເນາະ ບໍ່ຈັກທາງຊິຊ່ອຍເນາະ. ບໍ່ຈັກທາງຊ່ອຍ ແລ້ວໄປໄກຂະໜາດນັ້ນ ແຮງກະເຕັກເລີຍ. ໄດ້ແຕ່ອີ່ຕົນເນາະ. ແມ່ນ. ບັດນີ້ແຮງລົງສະຫວັນແຮງໄກແລ້ວບັດນີ້. ພາວະນາໃຫ້ແຕ່ເພິ່ນດີໄວໆແລ້ວ. ໃຫ້ແນ່ແຕ່ລາວກໍໄດ້ຜົວແພງຢູ່ເບິ່ງນີ້ເນາະ. ຜົວລາວກໍແພງລາວຢູ່ເບິ່ງ. ຄັນປະສົບຖືກຜູ້ບ່າວ ຫຼືວ່າຜົວບໍ່ແພງນີ້ ເກີດເຫດແລ້ວເຂົາໄປປະ ເຂົາໄປປະແຫຼະ ບໍ່ມີຜູ້ເບິ່ງເນາະ. ແມ່ນ. ຈັກໃຜຊິເບິ່ງ ຄືເຫັນແລ້ວຄອບຄົວກັບນ້ອງຕຸກກະ ຊີວິດລາວກະຈັກພໍຊິຊ່ຳໃດ ເອົາຕົວເອງລອດກະ ດີແຫຼະ ເຂົາຖືກຜົວດີ ຄືຂ້ອຍກໍແລ້ວແຫຼະ ເປັນຫຍັງກໍບໍ່ມີໃຜເບິ່ງແລ້ວຂ້ອຍ. ໂອ້ຍ ເຈົ້າ ເອົາອີ່ຫຼີໃດ ຢູ່ກັບຜົວຂ້ອຍ ຜົວຂ້ອຍບໍ່ໄດ້ເຄີຍເບິ່ງອີ່ຫຍັງຂ້ອຍໃດ. ເວົ້າມາແລ້ວມານ້ອຍໃຈຕົວເອງບາດນີ້ເນາະ. ແມ່ນ ເຮີ້ຍ ເຈົ້າກໍໄດ້. ເອົາ ເຫັນຄູ່ໝູ່ລະ ເຫັນຜູ້ນັ້ນຜູ້ນີ້ຊວນ. ຈັກປີແລ້ວເກາະ ຜົວເຈົ້າຢ່າກັນກັບເຈົ້າ? ປີປາຍແລ້ວ. ປີປາຍແລ້ວ. ພ້ອມຊິເປີດໃຈໂສດບໍ່ນີ້ ຄັນສົມມຸດມີຜູ້ບ່າວຢາກທັກຂໍເບີນີ້? ຮະ? ບໍ່ມີໃຜຮັບໄດ້ດອກ ລູກຂ້ອຍຫຼາຍຄົນ. ລູກກໍຫ້າເນາະ. ຫ້າຄົນ ລ້ຽງສີ່. ຜູ້ອ້າຍນະໃຫຍ່ແລ້ວ ຜູ້ອ້າຍ ໃຫຍ່ແລ້ວ ຜູ້ອ້າຍນະ 16 ປີ. ເຫັນແລ້ວ 16 ປີ ຜູ້ອ້າຍເນາະ. ແມ່ນ. ແມ່ຈັກປີແລ້ວຊະ? ຮະ? ແມ່ 30 ປາຍ. ແມ່ 30 ແລ້ວລູກ 16 ປີ. ແມ່ນ 16 15 16 ຍ່າງ. ອໍ ແມ່ 30 ເທົ່າໃດ? 33 34 ນີ້ບໍ? 31. 31 ໂອ້ 31 ປີ. ເຈົ້າຂີ້ຫຍັງມາເກີດນະ? ບໍ່ຮູ້. ຂີ້ໄກ່ບໍ? ບໍ່ຮູ້. ເຮີ້ຍ ເນາະ ກະດີ ພາວະນາໃຫ້ຜົວຊ່ອງແຕ່ກະຮັກແພງລາວຕະຫຼອດໄປເນາະ. ແມ່ນ. ບໍ່ຢາກໃຫ້ປະຖິ້ມກັນໄດ້ໃນຍາມວິກິດແບບນີ້. ຍາມແບບນີ້ປະຖິ້ມກັນບໍ່ໄດ້ເລີຍ. າະວ່າເຂົານະເຮັດແນວໃດກໍໄດ້ ເພາະວ່າມັນບໍ່ທັນໄດ້ແຕ່ງໄດ້ປະຫັ້ນນະ. ແມ່ນ ຂ້ອຍເປັນຫ່ວງເລື່ອງນີ້. ຄັນຖືກຜົວບໍ່ດີ ເຂົາຢາກ ມັນບໍ່ແມ່ນພາລະຂະຫຍັງເຂົາຫັ້ນນະ. ຄັນບໍ່ຮັກສາ ບໍ່ເບິ່ງດ້ວຍຄວາມຮັກແພງນີ້ ເຂົາບໍ່ເບິ່ງກໍໄດ້ ເພາະວ່າເຮົາບໍ່ທັນໄດ້ແຕ່ງເປັນຜົວເປັນເມຍເດ້. ແມ່ນ ເນາະ. ອັນນີ້ໃຄແນ່ ແຕ່ທັງປູ່ທັງອ້າຍນ້ອງເຂົາຫຸ້ມມາ ໂອ້ຍ ຂ້ອຍກະຖືວ່າເປັນບຸນນ້ອງແຕ ຂ້ອຍວ່າເນາະ. ສາທຸຍໍມືຢູ່ ຜົວລາວກະແພງ ຂ້ອຍເຫັນກະພາວະນາໃຫ້ແຕ່ເພິ່ນຮັກແພງກັນແລ້ວ ມັນໄດ້ຮັກກັນແຫຼະ. ພໍ່ແມ່ນ້ອງແຕກະຕັ້ງຫຼັກບໍ່ໄດ້ ພໍ່ລາວຄືເຫັນແລ້ວເນາະ ໄປເລີຍໆ. ໄປຈັ່ງແນວເຮັດເນາະ. ມື້ອື່ນນີ້ຊິໄປບໍ່? ມື້ອື່ນ ຄັນມີລົດກໍໄປ. ຄັນມີລົດນະໄປເນາະ. ແມ່ນ ຖ້າບໍ່ມີລົດແມ່ນບໍ່ໄດ້ໄປ. ສ່ວນສາວໆນັ້ນເດ້ ສາວອັນໄປສາມທ່ານວານນີ້ ໄປສາວເຕັມນະ. ສາມທ່ານພຸ້ນລະວະ ໄປວານນີ້ ຂ້ອຍເຫັນ ສາວແພວາ ແລ້ວກໍອີກຜູ້ໜຶ່ງ. ບໍ່ຈັກເດ້ຊວນໃຜ. ເພາະບໍ່ລຶ້ງເຂົາເນາະ. ມັນຍາກເນາະ ມັນ ແມ່ນ ບໍ່ແມ່ນລົດຕົວເອງ. ຂ້ອຍບໍ່ຈັກເຂົາ ບໍ່ກ້າໄປນຳເຂົາ. ໂອ້ ບ້ານດຽວກັນຢູ່ ບໍ່ໄດ້ລຶ້ງກັນ. ແບບບໍ່ສະໜິດກັນນະ ບ້ານດຽວກັນຢູ່ ແຕ່ວ່າເຫັນໜ້າກັນກໍຖາມກັນຢູ່ ແຕ່ວ່າກໍບໍ່ໄດ້ຄ່ອຍໄດ້ໄປນຳກັນ. ຫັ້ນ ເອົາ ໂອເຄ ສະ ຂ້ອຍກັບກ່ອນ ໜາວ ໄປຮັບໂທລະສັບໂລດເຈົ້າ. ເອົາ ສະບາຍດີ. ເທື່ອນ້ອງແຕໂທມານະ ເບິ່ງດູຫາ ຜູ້ບ່າວບໍ່? ໝູ່. ໃຄ ນ້ອງແຕຊິຖ່າຍຄລິບ ຢາສະ ຮະ ພີ່ນ້ອງເອີຍ. ສາວເທືອງລາວກໍວ່າຢາກໄປຢ້ຽມນ້ອງແຕ ລາວກໍໄປຫາລົດພາໄປ ກໍບໍ່ມີລົດລາວວ່າ. ເຮົາກໍເອົາລົດຈັກມາພີ່ນ້ອງເອີຍ ມາຊິຊ້ອນໄປຫັ້ນໄປນີ້ ພາໄປກໍບໍ່ເປັນອັນບໍ່ເໝາະສົມ ເພາະວ່າເຮົາກໍເປັນຜູ້ຊາຍ ລາວກໍບໍ່ໄດ້ມີຜົວຫັ້ນນະເນາະພີ່ນ້ອງ. ໂອເຄພີ່ນ້ອງ ຄລິບນີ້ກໍໄດ້ຊິໄດ້ຈົບຄລິບລົງຊ່ຳນີ້ ດຽວກັບກ່ອນ ບາດນີ້ມັນຄ່ຳແລ້ວ ຕາເວັນກໍຄ່ອຍຄ່ຳລົງແລງ ອາກາດກໍໜາວໆ ພີ່ນ້ອງເອີຍ ລົມຫິ້ວໆຢູ່ ໂອ້ ຢູ່ດົງຝົນລົມພີ່ນ້ອງເອີຍ. ຝາກເປັນກຳລັງໃຈ ກົດໄລກົດແຊໃຫ້ເດີ.